ສະບາຍດີໝົດສູ່ຜູ້ສູ່ຄົນນະ ພົບກັບເຮົາຄືເກົ່າ ມາໃນນາມແບບສີລຸກໄຊລາ ຫຼືຄົນຈະມັກເອີ້ນກັນໃນນາມເຕັມຊື່ຄືຊື່ນາດີເນາະທຸກຄົນ. ມື້ນີ້ກໍບໍ່ເວົ້າຫຼາຍຢາຍຫ່າງຄັບ ຊິມາອະທິບາຍຄ່າວໆກ່ຽວກັບແພລດຟອມ FC Trading ທີ່ທຸກຄົນຍັງບໍ່ຮູ້ຈັກ ແຕ່ສາມາດຕອບໂຈດ ມີກຳໄລເຖິງ 95 ເປີເຊັນເນາະທຸກຄົນ. ຄືກັບເຮົາເອງເປັນພະນັກງານລັດທີ່ວ່າມີເວລາໜ້ອຍ ບໍ່ເຖິງກັບວ່າຂ້ອຍມີເວລາຫຼາຍເນາະ ແຕ່ວ່າມີເວລານຳມັນບໍ່ດົນກະສາມາດມີກຳໄລໄດ້ເນາະ. ຈະເຂົ້າໄປເລີຍເນາະທຸກຄົນ ເບິ່ງນຳກັນເລີຍ. ໂອ້ ຊົງຜົມກະຊິກວນໆແດ່ທຸກຄົນເອີຍ ເບິ່ງເຮັດອັນນີ້ເລີຍຊະ. ນີ້ເນາະ ອັນນີ້ກໍຄືຂອງເຮົາເອງ ເຮົາຕັ້ງ ມັນມີຫຼາຍເມວເນາະ ເພາະວ່າເຮົາກະລົງທຶນໃນຫຼາຍອັນ ເພາະວ່າອາໄສເງິນເດືອນນີ້ ບອກໄດ້ຄຳດຽວວ່າບໍ່ລອດແທ້ໆເນາະ. ໂອເຄ ກໍເຂົ້າໄປຄັດລອກເນາະ ນີ້ ເຮົາເບິ່ງນຳກັນເລີຍ. FC Trading ມາຈາກໃສເນາະ ທຸກຄົນກໍໜ້າຈະຮູ້ດີ ມັນເປັນແພລດຟອມໜຶ່ງເນາະ ເປັນໂບຣກເກີໜຶ່ງທີ່ວ່າສາມາດມີກຳໄລໄດ້ງ່າຍໆ ແຕ່ເຮົາຄວນມີສະຕິເນາະທຸກຄົນເນາະ ບໍ່ວ່າເຮັດອັນໃດກໍຕາມ ການລົງທຶນມີຄວາມສ່ຽງໝົດທຸກຄົນເດ້ ບໍ່ວ່າຈະໄດ້ຫຼືເສຍ ໜ້ອຍຫຼືຫຼາຍ ມັນລ້ວນແຕ່ມີຄວາມສ່ຽງເນາະ. ກໍຄືກັບເຮົາເອງມາຮູ້ຈັກກັບແພລດຟອມ FC Trading ນີ້ກໍບໍ່ແມ່ນໜ້ອຍປີເນາະ ແຕ່ 2021 ຕັ້ງແຕ່ເຮົາໄປຮຽນເນາະ ຈົນເຖິງປັດຈຸບັນນີ້ ຈົນວ່າຮຽນຈົບແລ້ວ. ນີ້ເນາະ ກໍຄືເຮົາເຂົ້າມານີ້ກໍ 4 ປີ ປີແລກນີ້ເຮົາວ່າປະສົບປະການຍັງບໍ່ຫຼາຍ ຂາດການຮຽນ ຂາດການສຶກສາເນາະ. ຕອນນີ້ລະກະເຂົ້າມາເບິ່ງຕົວນີ້ເນາະ ນີ້ ມາເບິ່ງ ເຮົາຊິໃຫ້ມາເບິ່ງປະຫວັດລວມໆຂອງເຮົາ ໃນໄລຍະທີ່ວ່າເຮົາມາ ຕົວນີ້ເຮົາເຮັດ ID ນີ້ມາໄວ້ເພື່ອສ້າງຄລິບຂຶ້ນມາເນາະ ອັດຄລິບໂດຍສະເພາະເນາະ. ກໍຈະປະມານນີ້ເນາະ ນີ້ ມື້ແລກເຮົາເຕີມເຂົ້າມາຢູ່ 9.75 ເນາະ 9 ຫຼຽນປາຍເນາະ ນີ້ ແລ້ວກໍຊິມາຖອນ ເຕີມແລ້ວກໍຖອນ ຫ້າ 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 ຫ້າເນາະ ເປັນ 20 ຫຼຽນສະເພາະມື້ນັ້ນ. ກໍມື້ຕໍ່ມາເຮົາ ຫຼັງຈາກເຮົາຫຼິ້ນເສຍເອງ ຢ່າມາວ່າເຮົາຂາດສະຕິເນາະ ມື້ນັ້ນເນາະ ເຮົາມີກຳໄລແຕ່ເຮົາບໍ່ຖອນເນາະ. ນີ້ກໍຄືມື້ ຫຼັງຈາກມື້ຖັດມາ ເຮົາກໍມາຖອນອີກ 20 ນີ້ເນາະ ນີ້ກໍເຕີມ ແລ້ວກະມື້ວັນທີ 23 ເນາະ ຄືສອງສາມມື້ຫຼັງຜ່ານມາເນາະ ເຮົາກໍມາເຕີມອີກ 5 ຫຼຽນ. ນີ້ເຮົາມາຖອນວັນທີ 27 ເນາະ ເອີຍ ບໍ່ແມ່ນ ເຮົາເຕີມ 23 ເນາະ ແລ້ວເຮົາເສຍໄປ ເຮົາມາເຕີມອີກທີ 26 ເຮົາກໍຍັງເສຍຢູ່ເນາະ ເຮົາເອີ້ນວ່າການນຳທຶນຄືນ. ແຕ່ທຸກຄົນຮູ້ໄວ້ວ່າການລົງທຶນນີ້ບໍ່ຕ້ອງໃຊ້ຄຳວ່ານຳຄືນ ແຕ່ໃຫ້ໃຊ້ສະຕິຫຼາຍກວ່າ. ໜຶ່ງມາຕ້ອງເບິ່ງຕະຫຼາດກ່ອນວ່າເຮົາສາມາດນຳທຶນໄດ້ບໍ່ ແລະ ຕະຫຼາດນີ້ສາມາດ ເຮົາຊິຊະນະມັນໄດ້ບໍ່. ຄຳວ່າຕະຫຼາດໃນ FC Trading ກໍຄືວ່າກຣາຟເນາະ ຄືແບບນີ້ລວມໆນີ້ ແບບນີ້ເນາະທຸກຄົນ ນີ້ເນາະ ນີ້ ມັນກໍສະແດງຜົນເປັນແບບນີ້ເນາະ 30 ວິນາທີມີກຳໄລ ຄືຫົວຄລິບເຮົາເວົ້າໄວ້ແລ້ວວ່າ 30 ວິນາທີມີກຳໄລເຖິງ 95 ເປີເຊັນເນາະ ຄືແບບນີ້ເລີຍເນາະ ນີ້ ນີ້ເນາະ ໄປ 1 ຫຼຽນກໍໄດ້ 1.95 ເນາະ ໄປ 10 ໄດ້ 19.5 ເນາະ ກໍຈະປະມານນີ້. ການຕອບແທນຂອງມັນຖືວ່າສູງເນາະ ເພາະວ່າແພລດຟອມ ທຸກໆແພລດຟອມນີ້ຕອບໂຈດນີ້ຖືວ່າກຳໄລນີ້ສູງເນາະ ແຕ່ທຸກຄົນຮູ້ແລ້ວບໍ່ວ່າການລົງທຶນມີຄວາມສ່ຽງ ຄວນສຶກສາ ແລ້ວກະຮຽນ. ຮຽນຈາກໃສທຸກຄົນ? ຮຽນຈາກກຸ່ມ ຈາກ YouTube ຫຼາຍຊ່ອງທາງເນາະ ຄືທຸກມື້ນີ້ມີຫຼາຍຊ່ອງທາງເລີຍ ມີຫຼາຍຊ່ອງ ມີຫຼາຍຮູບແບບ ຫຼາຍຮູບການໃນການເທຣດ ບໍ່ວ່າຈະເປັນ FTBX IQ Option ຫຼາຍໆເນາະທຸກຄົນເນາະ ເຮົາຊິເວົ້າມາກໍບໍ່ເບິດດອກ ມື້ນີ້ນະ ມັນຫຼາຍເນາະ ມັນຫຼາຍແຮງ ແຕ່ວ່າເຮົາມາເລືອກຕີຕະຫຼາດທາງ FT Trading ເພາະວ່າເຮົາສາມາດຮຽນຮູ້ໄດ້ງ່າຍ ເຂົ້າໃຈໄດ້ໄວເນາະ ກໍຊິມີແບບນີ້ ມີແຕ່ຊື້ກັບຂາຍ. ໃນເມື່ອເຮົາປ່ຽນໃສ່ພາສາລາວ ເຮົາຈະມີຄຳວ່າຊື້ກັບຂາຍ. ທຸກຄົນ ເທຣດເດີທຸກຄົນນະ ຫຼືວ່າລີດເດີ ເຂົາຈະໃຊ້ຄຳວ່າ sell ຫຼື buy ເນາະ ເພາະໃຊ້ໃນສັບພາສາອັງກິດເນາະ ສ່ວນຫຼາຍ ກໍຄືແບບນີ້ເນາະ ນີ້ເນາະ ແນ່ ທຸກຄົນເຫັນບໍ່ sell ກັບ buy. ຕອນນີ້ເຮົາບໍ່ສາມາດອອກອໍເດີໄດ້ ຍ້ອນເພາະວ່າມັນຈັບເວລານັບຖອຍຫຼັງ ສະແດງຜົນວ່າໄມ້ນີ້ຈະອອກຂຽວຫຼືແດງ. ນີ້ເນາະ ຄືໄມ້ນີ້ເຫັນບໍ່ນີ້ ແຕ່ລະແທ່ງມັນຈະບໍ່ຄືກັນເນາະ ນີ້ມັນຈະມີເສັ້ນ ສີຟ້າກັບເສັ້ນສີແດງເນາະ ມັນຈະບົ່ງບອກເຖິງແບບໃດ ກະໃຫ້ທຸກຄົນຕິດຕາມເບິ່ງເນາະ. ນີ້ກໍຄືແບບນີ້ ເຫັນບໍ່? ຈະມີແທ່ງນ້ອຍ ແທ່ງໃຫຍ່ ມີໄສ້ເບື້ອງເທິງ ມີໄສ້ເບື້ອງລຸ່ມ ແລະ ເສັ້ນຈະຂີດໂຄ້ງກັນ ຕັດກັນໄປມາເນາະ. ອັນນີ້ບໍ່ວ່າກັນ ແລ້ວແຕ່ກາບ ເພາະວ່າໃນການເທຣດຂອງເຮົາໃຊ້ຂອງ BTC ທັບ USD ເນາະ ກໍຄືປະມານນີ້ເນາະ ຄືແຈນີ້ເນາະ ຄືປະມານນີ້ເລີຍ. ໂອເຄ ນີ້ຄືຕົວນີ້ເນາະ. ຫຼັງຈາກນັ້ນເຮົາກໍຈະໃຫ້ມາເບິ່ງແຜງຄວບຄຸມຂອງເຮົາ ຫຼັງຈາກເປັນຈັ່ງໃດ ເຮົາເທຣດຊະນະບໍ່ ມີກຳໄລບໍ່ ນີ້ເນາະ. ໃນຊ່ວງທີ່ວ່າເຮົາຕັ້ງຕົວນີ້ມາໃນວັນທີ 20 ເຮົາສະໝັກຕົວນີ້ເພື່ອໃນການສະດວກໃນການອັດຄລິບນີ້ເນາະ. ນີ້ ໃຫ້ເບິ່ງກັນເລີຍ ເບິ່ງໃນກະເປົາວໍເລັດເລີຍເນາະ. ນີ້ເນາະ ສຸດທ້າຍມື້ ເຮົາເຕີມເຂົ້າມາໃນວັນທີ 20 ເດືອນ 4 ນີ້ເນາະ ເຮົາເຕີມເຂົ້າມາເກົ້າຫຼຽນ ເຮົາກໍມາສ້າງກຳໄລຈາກມັນໄດ້ງ່າຍໆເນາະທຸກຄົນ. ເປັນຈັ່ງໃດທຸກຄົນ ພໍຊິເຂົ້າໃຈແລ້ວບໍ່ເນາະ ກັບການອະທິບາຍຂອງເຮົາ ເຖິງວ່າເວົ້າກະບໍ່ຄ່ອຍຄ່ອງປານໃດ ບໍ່ລ່ຽນບໍ່ໄຫຼແດ່ ອາກາດກະຊິຮ້ອນໆ. ຖືວ່າເນື່ອງໃນໂອກາດຫຼັງຈາກສົງການເນາະ ທຸກຄົນກະໝົດເງິນໄປຫຼາຍນຳສົງການເນາະ. ຫວັງວ່າຄລິບນີ້ຈະຕອບໂຈດ ຫຼືວ່າໃຜທີ່ມັກຮັກໃນການເທຣດ ການລົງທຶນ ບໍ່ວ່າໄດ້ຫຼືເສຍກະຍອມຮັບຄວາມສ່ຽງໃຫ້ມັນໄດ້ ແລ້ວກະມາຢູ່ມາເປັນທີມດຽວກັນຄືກັບເຮົາເອງເນາະ. ຂອບໃຈທຸກຄົນ ສະບາຍດີເດີ.